ອ້ ສປປ ລາວ. ກູບໍ່ໄດ້ດ່າທຸກຄົນເດີ້ຄ່ະ, ກູດ່າບັກຊຸມອັນນ່າຊົ່ວຊາດໂກງແດກ. ກູອອກມາດ່າແທນປະຊາຊົນລາວ. ຄົນປະຊາຊົນລາວບໍ່ກ້າດ່າ ປິດໜ້າປິດຕາ. ຢ້ານໂດນເກັບ. ບັກສັນດານໝາ. ອອກມາກະນຳດ່າມັນໂລດລະ. ທຸກມື້ນີ້ມັນຈີຊີແລ້ວ, ຢ່າໄປຢ້ານມັນ. ມັນລະບອບໃດຫະ? ມັນໄປຟັງພວກລະບອບພວກແກ້ວ. ຍ່າງຜ່ານແມ່ມັນຍ່າງຜ່ານ ເຮັດປືນແລ່ນໃສ່ແນມຫຍັງລະ? ໂອ້ ປືນລັ່ນ. ມຶງຊິໄດ້ຜູ້ນຳທີ່ດີຕົວະ. ນັ້ນລະ. ຖ້າເປັນຍ່າງໄປຫຼິ້ນຢູ່ໃກ້ໆ ມັນເປັນຫຍັງຈັ່ງຊັ້ນວະ? ວ້າຍ ປືນແລ່ນ ປືນລັ່ນໃສ່. ເອົາແມ່ມັນໂລດ. ຄັນມັນຊິມາ ອັນນ່າ ປະຊາຊົນອອກມາເວົ້າຫຍັງບໍ່ໄດ້ ມຶງຊິມາເກັບປະຊາຊົນງຽບປິດຈັ່ງຊັ້ນ. ເຫັນເຂົາບອກວ່າງຽບໄປຫຼາຍຄົນແລ້ວ. ບໍ່ມີສື່ສານ ບໍ່ມີຫຍັງ. ນີ້ແຫຼະເຂົາເຖິງຢ້ານ. ຄົນບໍ່ຢ້ານກະມີ ເຫັນບໍ່ນັ້ນນະ? ຕ້ອງຕົບມືໃຫ້ເລີຍ. ຄົນເກັ່ງຂອງ ສປປ ລາວ ອອກມາເວົ້າລະ ຄວາມຊົ່ວຊາດ ການລະບອບຫຍັງ. ເຂົາບອກວ່າ ເຈ້ ລະບອບປະຊາທິປະໄຕນັ້ນມັນເຮັດບໍ່ໄດ້. ເອີ ຄັນມຶງເຮັດໄດ້ກະຊິດີຢູ່ດອກ. ຄັນເຮັດບໍ່ໄດ້ ມຶງເອົາມາຄວາມຮູ້ຂອງມຶງນະ ລະບົບຂອງມຶງ ມຶງຊິປັບປຸງ ກະຂໍໃຫ້ມຶງມາເບິ່ງແດ່ປະຊາຊົນ ວ່າປະຊາຊົນຢູ່ກິນຈັ່ງໃດ ຢູ່ດີສີດີບໍ່? ສີມື້ລະ 10 ຖ້ຽວບໍ່? ເມືອງໄທສຸກສະບາຍ ສີມື້ລະ 100 ຖ້ຽວກໍຍັງໄດ້ ເພາະເຂົາຈະເລີນກວ່າປະເທດມຶງ. ຄົນລາວບອກວ່າ ທີ່ອອກມາເວົ້ານີ້ບໍ່ໄດ້ມາຂາຍປະເທດເຈົ້າຂອງເດີ້ຄັບ ວ່າຊັ້ນ. ມັນເຫຼືອອົດເຫຼືອທົນ ບໍ່ໄດ້ຂາຍຊາດ. ເພາະຄົນລາວນະເຂົາຮັກຊາດ ເຂົາຈຶ່ງອອກມາເວົ້າ ຢາກໃຫ້ພີ່ນ້ອງ ຢາກໃຫ້ຄົນທີ່ຮັບຜິດຊອບນັ້ນ ອອກມາພັດທະນາແດ່ ວ່າຊັ້ນ. ເພິ່ນວ່າໃນການເປັນໝໍ ວ່າຊັ້ນ ການທຳງານແລ້ວ 3 ເດືອນ 4 ເດືອນ ຈັ່ງຊິເບີກເງິນເດືອນໄດ້ ຕົກຄ້າງ ພໍ່ແມ່ພີ່ນ້ອງ. ປາດຕິໂທ້ ມັນໃຊ້ລະບົບໃດ? ແລ້ວຄົນລາວອະ ຄົນເຮັດງານມັນຊິໄປຖ້າກິນຈັ່ງໃດລະ ພໍ່ແມ່ພີ່ນ້ອງ? ພວກມຶງຈະແມ່ນຊົ່ວຊາດເນາະ ໂກງເງິນເດືອນ ແມ້ກະທັ່ງອັນນ່າ ປະຊາຊົນຄົນການເຮັດງານ ໃຊ້ແຮງງານ ມັນບໍ່ຖືກຕ້ອງເດ້ຄ່ະ ພໍ່ແມ່ພີ່ນ້ອງ. ເອີ ຜູ້ໃດຊິສາມາດໄປຄວບຄຸມ ໄປການດູແລ ໄປຕວດສອບມັນໄດ້? ໃນເມື່ອພວກຜູ້ໃຫຍ່ມັນເອງແດກເອງ ເຂົາບໍ່ມັກມັນ ການປົກຄອງ 43 ປີ ມືດຕຶບ ບໍ່ມີຫຍັງດີຂຶ້ນເລີຍ. ປາກໝາ ເຂົາເງິນໄປບໍລິຈາກ ປະເທດໄທເງິນໄປບໍລິຈາກ ມຶງຍັງມາວ່າເຂົາອີກ ແທນທີ່ຊິມາຂອບຄຸນເຂົາ ບັກປອບ ບັກຈັງໄຣ. ສົມຄວນຊິໄປບໍລິຈາກບໍ່ຄະ ພໍ່ແມ່ພີ່ນ້ອງ? ແຕ່ເງິນພວກນີ້ປະເທດໄທເອົາໄປບໍລິຈາກປະຊາຊົນ ບໍ່ໄດ້ໄປບໍລິຈາກພວກລັດຖະບານ ຫຼື ພວກໂກງແດກ ເຂົ້າໃຈບໍ່? ມຶງຟັງກູໄວ້ດີໆ ນີ້ແຫຼະປະຊາຊົນໄທເນ່ຍ ປະເທດໄທຢາກເອົາເງິນໄປມອບໃຫ້ປະຊາຊົນເອງ. ພວກມຶງອອກກົດໝາຍວ່າຫ້າມມີສື່ ຫ້າມເຂົ້າມາມອບເງິນໃນປະເທດລາວເປັນການສ່ວນໂຕ. ພວກມຶງບໍ່ໂປ່ງໃສ. ໃຜຊິຢາກໄປເຮັດລະ ບັກສັນດານໝາ?